ສະບາຍດີ, ຫຼັງຈາກຫ່າງຫາຍກັບຊ່ອງຢູທູບໄປດົນເນາະ, ມື້ນີ້ສາວກິກກັບມາແລ້ວເດີເນາະ. ເອົາພາບບັນຍາກາດກິດຈະວັດປະຈຳວັນຊ່ວງນີ້ມາໃຫ້ເບິ່ງທຸກຄົນ. ນີ້ຄືແມ່ສາວກິກເອງເນາະ, ຜູ້ນຸ່ງເສື້ອສີຂຽວໆນີ້ນະ. ຊ່ວງນີ້ພາກັນລ້ຽງເປັດລ້ຽງໄກ່ທຸກຄົນ. ແຕ່ກ່ອນຫັ້ນກໍຈະເຫັນພາບກັນເນາະ ວ່າ ອຸ້ຍ ພາກັນລ້ຽງເປັດລ້ຽງໄກ່ແບບໜ້າອອນຊອນ. ແຕ່ກີ້ລ້ຽງແຕ່ຫຼັງບ້ານຊື່, ດຽວນີ້ຂະຫຍັບຂະຫຍາຍອອກມາຢູ່ສວນແລ້ວທຸກຄົນເນາະ. ລ້ຽງກັນແບບເປັນຈິງເປັນຈັງຂະໜາດ, ຈາກເປັດນ້ອຍແປດໂຕ ຫຼື ຫົກໂຕໃນມື້ນັ້ນເນາະ, ກາຍເປັນຝູງແບບນີ້ເລີຍ ປັດຈຸບັນນີ້ເນາະ. ໂຕນີ້ຈະເປັນໄກ່ທຸກຄົນ, ຈະມີໄກ່ດຸກດຳ, ໄກ່ພັນນັ້ນພັນນີ້ເນາະ, ມີໄກ່ງວງ, ໄກ່ພັນໄຂ່, ມີຫຍັງຫຼາຍພັນເລີຍເດ້ໂຕນີ້ນະ. ແຕ່ລະເຊົ້າ ແຕ່ລະເດ ແຕ່ລະມື້ນີ້ ເຮົາກໍຈະໄດ້ມາເກືອເນາະ, ເຊົ້າ ສວຍ ແລງ ທຸກຄົນ. ເປັນວຽກເບົາໆ ເປັນງານເບົາໆ ແຕ່ວ່າກໍຕ້ອງໄດ້ໃສ່ໃຈນິດໜຶ່ງເນາະທຸກຄົນເນາະ. ເຫັນບໍ່ທຸກຄົນ? ໂຕນີ້ຕັ້ງກ້ອງໄວ້ທຸກຄົນ. ຊ່ວງນີ້ຈະບໍ່ໄດ້ຖ່າຍເວລາຖ່າຍນ້ອຍ ເພາະວ່າມັນຈະມີການເຮັດວຽກຫຼາຍແນວເນາະ, ຈະເປັນການໃສ່ຝຸ່ນກົກໄມ້ບໍ ເພາະວ່າເຮົາຈະເຮັດສວນໝາກພ້າວ ສວນໝາກຂາມ ເກັບໝາກຂາມ ແລ້ວກໍລ້ອມຮົ້ວຫຍັງຫຼາກຫຼາຍເນາະ. ກໍເລີຍວ່າເອົາບັນຍາກາດຈາກກ້ອງນີ້ມາໃຫ້ທຸກຄົນໄດ້ເບິ່ງແບບລຽວໆເລີຍຊະເນາະ. ພຸ້ນນະ ໂຕນີ້ຈະບໍ່ໄດ້ຊູມຫຍັງທັງນັ້ນທຸກຄົນ. ຄລິບນີ້ຂໍເປັນຄລິບນ້ຳຍ່ອຍກັນໄປກ່ອນເນາະ. ໂຕນີ້ນີ້ປະມານຈັກຮ້ອຍທຸກຄົນ, ຊັດເຈນບໍ່ໄດ້ເນາະ ເພາະວ່າມັນໄດ້ແຍກກັນຫຼາຍຄອກອີ່ຫຍັງຫັ້ນນະ. ເບິ່ງແລ້ວຄືແບບເປັນຝູງມົດແລ້ວຕອນນີ້ເນາະ, ຄ້າຍໆຄືມົດໄຕ່ເປັນສາຍອີ່ຫຍັງຫັ້ນນະ. ແລ້ວຕໍ່ໄປໃຫ້ມັນໃຫຍ່ກວ່ານີ້ອີກ ກໍຊິມາອອນຊອນຫຼາຍກວ່ານີ້ອີກເດ້ທຸກຄົນ. ສາວກິກເບິ່ງໄປກໍ ໂອ້ ອອນຊອນເດ້ຫັ້ນນະ, ແບບຄືຝູງມົດອີ່ຫຼີໃດ໋. ເບິ່ງ ຊິຊູມໃຫ້ຈັກບາດເບິ່ງກ່ອນ ມັນຈະເປັນຈັ່ງໃດນະ. ແຕກພາກໆທຸກຄົນ, ເກືອແຕ່ລະຢ່າງແຕ່ລະແນວເນາະ, ເທື່ອຊິແລ້ວມື້ໜຶ່ງ. ແຕ່ວ່າອັນຂອງເຮົາ ສູດເຮົາຄືປະຢັດຕົ້ນທຶນຄືເກົ່າເນາະ, ບໍ່ວ່າຈະເປັນຜັກບົ້ງ ມີຫຍວກກ້ວຍ ແລ້ວກໍມີແໜແດງທຸກຄົນ. ແຕ່ວ່າແໜແດງຊ່ວງນີ້ເນຍ ເຮົາຈະບໍ່ໄດ້ຄ່ອຍດູແລແໜແດງປານໃດເນາະ, ເພາະວ່າສ່ວນຫຼາຍກໍຈະເກືອຢູ່ບ້ານແໜແດງນະ, ເພາະວ່າຢູ່ສວນແບບນີ້ເຮົາຈະໃສ່ຫຍວກກ້ວຍທຸກຄົນ, ຊອຍທຸກມື້ເລີຍ. ຕັດຕົ້ນກ້ວຍກໍແບບຕັດສົດໆເລີຍຕອນນີ້ເນາະ, ໄປຕັດຕົ້ນກ້ວຍຂ້າມໄປນີ້ປະມານ 100 ແມັດນີ້ກໍຈະເປັນສວນກ້ວຍເນາະ. ຕັດກົກກ້ວຍມາຊອຍ ແລ້ວກໍປົນຫົວອາຫານ ປົນຮຳເນາະ, ກໍຈະໄດ້ໃຫ້ເປັດໃຫ້ໄກ່ເກືອແບບເກືອເປັດເກືອໄກ່ແບບປະຢັດຕົ້ນທຶນທຸກຄົນ, ແຕ່ວ່າກໍອ້ວນດີພີງາມ ໄດ້ນ້ຳໜັກດີທຸກຄົນເນາະ. ແລ້ວກໍບັນຍາກາດຂອງສວນເຮົາກໍຈະເປັນປະມານນີ້ ໃນໄລຍະໃນການລ້ຽງໄກ່ຂອງໂຊນນີ້ວ່າຊັ້ນຊະ, ມັນຈະມີເປັດໄຂ່ເນາະ, ມີເປັດໄຂ່ອີກ. ແລ້ວເຮົາຈະອັບເບິ່ງແຕ່ລະໂຊນລະໂຊນເນາະ ແຕ່ລະຊຸດລະຊຸດວ່າຊັ້ນຊະ. ອັນນີ້ຂໍເອີ້ນນ້ຳຍ່ອຍໄປກ່ອນເດີ.